ນິທານລາວເລື່ອງກົບກິນເດືອນ. ແຕ່ປາງກ່ອນຍັງມີພໍ່ເຖົ້າກັບຫຼານສອງຄົນ ດຳລົງຊີວິດຢູ່ນຳກັນດ້ວຍຄວາມທຸກຍາກ. ມີມື້ໜຶ່ງທັງສອງໄປລ່າສັດ, ພໍໄປຮອດປ່າແຫ່ງໜຶ່ງ ກໍເຫັນງູເຫຼືອມໃຫຍ່ໂຕໜຶ່ງ ພວມເลื้ອຍມາຕາມໜ້າດິນ. ຫຼານຊາຍຈຶ່ງຊີມຖາມວ່າ, ພໍ່ເຖົ້າເອີຍ, ຈະຍິງໃສ່ບ່ອນໃດດີ, ງູເຫຼືອມຈຶ່ງຈະຕາຍໄວ? ພໍ່ເຖົ້າກໍຕອບວ່າ, ຫຼານຕ້ອງຍິງໃສ່ຫົວມັນໂລດຈຶ່ງຕາຍໄວ. ພໍແຕ່ຍິງລູກສອນໃສ່ຫົວງູ, ງູກໍຕາຍທັນທີ. ຈາກນັ້ນທັງສອງກໍໄປເອົາເຄືອເຂົາເຮືອມາມັດ ແລ້ວພາກັນລາກ, ແຕ່ບໍ່ແພ້. ພໍ່ເຖົ້າຈຶ່ງເວົ້າກັບຫຼານຊາຍວ່າ, ຫຼານເອີຍ, ເຝົ້າເບິ່ງງູເຫຼືອມຖ້າພໍ່ເຖົ້າຢູ່ນີ້ກ່ອນເດີ້, ຢ່າໃຫ້ຜູ້ໃດເອົາໄປເດີ້, ພໍ່ເຖົ້າຊິກັບເມືອເອີ້ນຊາວບ້ານມາຊ່ວຍ. ຫຼັງຈາກທີ່ພໍ່ເຖົ້າກັບເມືອບ້ານໄດ້ບໍ່ດົນ, ກໍມີງູເຫຼືອມອີກໂຕໜຶ່ງມາກ້ຽວມາດົມງູເຫຼືອມຊູ້ຮັກຂອງມັນທີ່ນອນຕາຍຢູ່ນັ້ນ. ເມື່ອມັນຮູ້ວ່າຄູ່ຂອງມັນຕາຍແລ້ວ, ມັນຈຶ່ງເລືອກັບໄປເອົາຢາຊະນິດໜຶ່ງມາທາໃສ່ຕາ, ດັງ, ສົບຂອງງູເຫຼືອມທີ່ນອນຕາຍ. ທັນໃດນັ້ນ, ງູເຫຼືອມທີ່ນອນຕາຍກໍມີຊີວິດຂຶ້ນອີກຄັ້ງໜຶ່ງ, ແລ້ວພວກມັນກໍພາກັນໜີເຂົ້າປ່າໄປ. ເມື່ອຊາຍໜຸ່ມເຫັນປາກົດການມະຫັດສະຈັນຄືແນວນັ້ນ, ກໍຟ້າວໄປຈັບເອົາຮາກຢາວິເສດນັ້ນມາໄວ້ທັນທີ. ເມື່ອຊາວບ້ານມາຮອດກໍບໍ່ເຫັນງູເຫຼືອມ, ພໍ່ເຖົ້າຈຶ່ງຮ້ອງດ່າ ແລະ ຂັບໄລ່ຫຼານຊາຍໜີບໍ່ໃຫ້ກັບເມືອເຮືອນອີກ. ສ່ວນຫຼານຊາຍບໍ່ທັນໄດ້ອະທິບາຍເຫດຜົນຫຍັງເທື່ອ, ກໍຈຳໃຈໜີເຂົ້າປ່າໄປໂດຍບໍ່ຮູ້ຈຸດໝາຍປາຍທາງ. ລະຫວ່າງທາງ, ລາວກໍເຫັນກົບໂຕໜຶ່ງພວມຫາຍໃຈພະງາບໆ ໃກ້ຈະຕາຍ. ຊາຍໜຸ່ມກໍຄິດອີ່ດູສົງສານກົບໂຕນັ້ນ, ເລີຍເອົາຮາກຢາວິເສດຂອງຕົນທາໃສ່ຕາ, ດັງ, ສົບຂອງກົບ. ບໍ່ດົນກົບກໍກັບຄືນມາມີເຫື່ອແຮງແຂງແຮງຄືເກົ່າ. ແລ້ວກົບຈຶ່ງເວົ້າກັບຊາຍໜຸ່ມວ່າ, ຂອບໃຈຫຼາຍໆ ທີ່ຊ່ວຍຊີວິດຂ້ອຍໄວ້ ແລະ ເທື່ອໃດທີ່ເຈົ້າຕ້ອງການຄວາມຊ່ວຍເຫຼືອ ກໍຂໍໃຫ້ບອກ. ຂ້ອຍຍິນດີຊ່ວຍເຕັມທີ່. ຊາຍໜຸ່ມງຶກຫົວແລ້ວກໍຍ່າງຕໍ່ໄປ. ເມື່ອມາຮອດບ້ານແຫ່ງໜຶ່ງ, ກໍເຫັນຊາວບ້ານພາກັນຮຸມເບິ່ງພໍ່ບ້ານຄົນໜຶ່ງທີ່ເປັນເສດຖີນອນຕາຍຢູ່. ຊາຍໜຸ່ມກໍອາສາປິ່ນປົວໃຫ້, ສ່ວນຄອບຄົວ ແລະ ຊາວບ້ານກໍຕົກລົງ. ລາວຈຶ່ງຈັບເອົາຮາກຢາວິເສດມາທາໃສ່ຕາ, ດັງ, ສົບ. ທັນໃດນັ້ນ, ພໍ່ບ້ານກໍຟື້ນຄືນກັບມາມີຊີວິດແຂງແຮງຄືເກົ່າ. ພໍ່ບ້ານສຸດທີ່ຈະດີໃຈຫາອັນປຽບບໍ່ໄດ້ອີກແລ້ວ, ຈຶ່ງໄດ້ມອບລູກສາວຂອງຕົນໃຫ້ຊາຍຄົນນັ້ນເປັນຄູ່ຄອງ. ຢູ່ມາມື້ໜຶ່ງ, ເມຍຂອງລາວຢາກເຫັນຮາກຢາວິເສດນັ້ນ ຈຶ່ງຖາມຜົວວ່າ, ອ້າຍເອີຍ, ຢາຂອງອ້າຍນັ້ນວິເສດແທ້ໆເນາະ, ສາມາດປິ່ນປົວຄົນຕາຍແລ້ວໃຫ້ມີຊີວິດຄືນກັບມາໄດ້. ຂໍໃຫ້ນ້ອງເບິ່ງແດ່ວ່າລັກສະນະແນວໃດ. ໄດ້ຕົວະນ້ອງ. ເວົ້າແລ້ວກໍຍື່ນເອົາໃຫ້ເມຍເບິ່ງ, ແລ້ວລາວກໍອອກໄປເຮັດວຽກ. ໃນຂະນະທີ່ເມຍຂອງຊາຍໜຸ່ມກຳລັງຈັບແຍງເບິ່ງຮາກຢາວິເສດຢູ່ນັ້ນ, ຂະນະດຽວກັນ, ດວງເດືອນກໍແນມລົງມາເຫັນຮາກຢາວິເສດ, ກໍຮູ້ສຶກຢາກໄດ້ ແລ້ວລອຍລົງມາຍາດເອົາ, ແລ້ວກໍກັບຂຶ້ນໄປທັນທີ. ເມື່ອຊາຍໜຸ່ມກັບມາແຕ່ວຽກ, ເຫັນເມຍນັ່ງເຫງົາຢູ່, ຈຶ່ງຖາມຂຶ້ນວ່າ, ນ້ອງເອີຍ, ນ້ອງເປັນຫຍັງບໍ່? ເປັນຫຍັງຄືມານັ່ງໂສກເສົ້າແບບນີ້? ສ່ວນເມຍກໍເລົ່າເຫດການໃຫ້ຟັງທັງໝົດ. ເມື່ອຮູ້ວ່າຮາກຢາວິເສດຂອງຕົນຖືກດວງເດືອນຍາດເອົາໄປ, ກໍໂສກເສົ້າຮ້ອງໄຫ້ໄປຫາກົບ. ສ່ວນກົບ ເມື່ອເຫັນຊາຍໜຸ່ມຮ້ອງໄຫ້ມາຫາ ກໍເລີຍຖາມຂຶ້ນວ່າ, ຊາຍໜຸ່ມເອີຍ, ເຈົ້າເປັນຫຍັງຄືຮ້ອງໄຫ້ເສຍໃຈແທ້? ຊາຍໜຸ່ມຈຶ່ງເລົ່າເລື່ອງທັງໝົດໃຫ້ກົບຟັງ, ແລ້ວກົບກໍຕອບວ່າ, ບໍ່ຕ້ອງເປັນຫ່ວງດອກ, ຂ້ອຍຈະຊ່ວຍເຈົ້າເອງ. ແຕ່ຂໍໃຫ້ເຈົ້າປະຕິບັດຕາມຄຳແນະນຳຂອງຂ້ອຍເດີ້. ເຈົ້າກັບໄປຢູ່ນຳເມຍກ່ອນ ແລະ ຕິດຕາມສັງເກດເບິ່ງຂ້ອຍ, ສ່ວນຂ້ອຍຊິຂຶ້ນເມືອເມືອງຟ້າ ໄປເອົາຮາກຢາວິເສດມາໃຫ້ເຈົ້າ. ແຕ່ອາດຈະໃຊ້ເວລາດົນແດ່ ຫຼື ບາງເທື່ອອາດຈະເປັນປີກໍບໍ່ຮູ້. ແຕ່ເຈົ້າຕ້ອງໝັ່ນສັງເກດເບິ່ງຂ້ອຍຕະຫຼອດ. ຖ້າຂ້ອຍໄດ້ຮາກຢາວິເສດແລ້ວ, ຂ້ອຍຈະໃຫ້ສັນຍານໃຫ້ເຈົ້າຮູ້ດອກ. ເວົ້າແລ້ວກົບກໍກະໂດດຂຶ້ນໄປເທິງຟ້າ. ເມື່ອເວລາຜ່ານໄປຫຼາຍເດືອນ, ຊາຍໜຸ່ມກໍລືມເຝົ້າສັງເກດເບິ່ງກົບຈົນເຖິງປັດຈຸບັນນີ້, ເຮົາຈຶ່ງພາກັນເຫັນວ່າ ກົບກິນເດືອນນັ້ນ ທີ່ແທ້ຈິງແລ້ວແມ່ນກົບຂຶ້ນໄປເອົາຮາກຢາວິເສດ.